ພາບມາພີ່ນ້ອງເອີຍ ກະຊ່ວງນີ້ຮູ້ສຶກວ່າມີແຕ່ຢູ່ໃນລົດບ່າວເຈັບຄືເກົ່າພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ເອົາ ກ່ອນຊິເຂົ້າເນື້ອຫາຕ່າງໆ ກະບ່າວຕູນຂໍແຈ້ງຢູ່ບ່ອນນີ້ເລີຍເດີພີ່ນ້ອງເດີ ກ່ຽວກັບການ ຜູ້ໃດທີ່ຢາກຈະຕິດຕໍ່ຫາບ່າວຕູນ ມີວຽກກັບບ່າວຕູນ ຄືຊ່ວງນີ້ປະມານ 3 ວັນ ແມ່ນບ່າວຕູນບໍ່ສາມາດເຂົ້າເຟສໄດ້ ເພາະວ່າບ່າວຕູນເຮັດຜິດກົດຂອງຢູທູບ ເອີຍ ເຮັດຜິດກົດຂອງເຟສບຸກ ກໍຄືເພິ່ນແບນບ່າວຕູນເລີຍ ບໍ່ສາມາດໂພສ ບໍ່ສາມາດຕອບແຊັດຜູ້ໃດ ບໍ່ສາມາດຮັບສາຍຜູ້ໃດເລີຍ. ຜູ້ໃດໂທມາກໍບໍ່ສາມາດຮັບເລີຍ ຄືບ່າວຕູນຊິເຂົ້າໄປຮັບ ທາງພໍ່ໆແມ່ໆເພິ່ນໂທມາທາງເຟສບຸກອາຕູນ Channel ຫັ້ນ ຮັບບໍ່ໄດ້ເລີຍ. ໂອ້ ຈັກຊິເຮັດຈັ່ງໃດເດເນາະ ຮັບບໍ່ໄດ້ເລີຍ. ກໍມີແຕ່ວ່າ ຄືຊ່ວງນີ້ກໍມີແຕ່ວ່າ ຖ້າມີວຽກຫຍັງຈຳເປັນກໍສາມາດໂທຫາທີມງານ ຫຼືໂທຫານ້ອງບອງກໍໄດ້ພີ່ນ້ອງເນາະ. ໂທຫານ້ອງບອງກໍໄດ້ ຖ້າມີວຽກຫຍັງທີ່ແບບວ່າເລັ່ງດ່ວນ ທີ່ຈຳເປັນແດ່ ກໍໂທຫາທາງພັນລະເມຍຂອງບ່າວຕູນເອງ ຫຼືຕິດຕໍ່ຫາທາງທີມງານເຮົາກໍໄດ້. ບ່າວອານົງບໍ່ຢູ່ນີ້ ແມ່ນໄປຫາບ່າວອານົງບໍ່? ກະຕອນນີ້ກະກຳລັງເດີນທາງພີ່ນ້ອງ ຍັງບໍ່ຮູ້ວ່າຊິເດີນທາງໄປໃສ ແຕ່ກະພິເສດ ພິເສດ ມື້ນີ້ເດີນທາງກັບ ສະບາຍດີເດີບ່າວເຈັບເດີ ສະບາຍດີ ພິເສດ ພິເສດ ມື້ນີ້ເດີນທາງກັບພັນລະເມຍ ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ເປັນຈັ່ງໃດ ເຮັດຫຍັງນະ? ປະໂທ້ ກິນໝາກຂາມ ໂອ້ ພີ່ນ້ອງເອີຍ ເລັວໆນີ້ມີຂ່າວດີ ນ້ອງບອງກິນໝາກຂາມແລ້ວ ກິນໝາກສົ້ມ ກິນໝາກສົ້ມແລ້ວ. ໂອເຄພີ່ນ້ອງ ຕອນນີ້ກະ ເພາະວ່າຍັງບໍ່ແນ່ບໍ່ນອນພີ່ນ້ອງ ເພາະວ່າມື້ນີ້ນີ້ຄິດວ່າຊິ ທາງບ່າວເຈັບເພິ່ນມາຖາມບ່າວຕູນວ່າ ເພາະວ່າທາງບ່າວເຈັບເພິ່ນໄດ້ຮັບງົບຕັ້ງແຕ່ດົນແລ້ວ ງົບກໍຄືງົບທີ່ໃຫ້ຜູ້ໃຫຍ່ ທາງຜູ້ໃຫຍ່ໂອນໃຫ້ທາງບ່າວເຈັບ ແລ້ວກໍໃຫ້ບ່າວເຈັບລ້ຽງທີມງານ ແຕ່ວ່າທີມງານກໍຜູ້ນີ້ວ່າງ ຜູ້ນັ້ນບໍ່ທັນ ຜູ້ນັ້ນຄາ ຜູ້ນີ້ໄປທາງນີ້ທາງນັ້ນຫັ້ນນະ ກໍເລີຍວ່າບໍ່ໄດ້ໄປຈັກເທື່ອ ກໍຄິດວ່າມື້ນີ້ອີກ ພໍດີເຫັນທາງບ່າວອານົງເພິ່ນຢູ່ນີ້ ກໍຊິລົງໄປຫາທາງບ່າວອານົງ ຊິໄປຢ້ຽມຢາມບ່າວອານົງ ແລ້ວໄປຖາມ ແລ້ວໄປໄດ້ບໍ່ ຫຼືວ່າເປັນຈັ່ງໃດ ພີ່ນ້ອງກໍຢ່າລືມຕິດຕາມໄປເບິ່ງນຳກັນເລີຍພີ່ນ້ອງເນາະ. ໂອເຄ ໄປຫາບ່າວອານົງນີ້ ຕອນນີ້ກໍຢູ່ເຮືອນບ່າວອານົງພີ່ນ້ອງ ໄປ ພຸ້ນ ນ້ອງບອງ ບ່າວເຈັບນຳໜ້າໄປກ່ອນແລ້ວພີ່ນ້ອງເອີຍ ກໍວ່າຊິມາຫາບ່າວອານົງ ຖ້າເພິ່ນວ່າງກໍຫຼາຍໆຄົນຈະໄດ້ໄປນຳກັນພີ່ນ້ອງເອີຍ. ໂອ້ ເຮືອນ ອະລັງການງານສ້າງອີ່ຫຼີເຮືອນເພິ່ນ ໂດຍ ສະບາຍດີເດີເຈ້ ໂດຍ ສະບາຍດີເຈ້ ສະບາຍດີເສຍ ສະບາຍດີພີ່ນ້ອງເອີຍ ໂດຍ ເອົາໄຕ່ເລີຍໄປ ເອົາໄຕ່ບໍ່? ໂອ້ ສົມພໍເປືອງ ເອົາຢູ່ໄດ້ ຕົວຢ່າງລົງໄປນີ້ ໃສ່ ລົງແລ້ວເວີຍ ເພິ່ນຊິລົງ ເອົາເຈົ້າ ນີ້ຂຶ້ນບໍ່ໄດ້ແລ້ວນີ້ ລະວັງລູກເດ້ ທາງນີ້ນະ ໂອ້ ເລິກແລ້ວ 100 ປີ 100 ປີກໍບໍ່ເຕັມດອກ ຂອງອ້າຍນົງນີ້ ບໍ່ເຕັມ ບໍ່ເຕັມເລີຍ 100 ປີ ບໍ່ເຕັມ ອ້າຍນົງຂີ່ຜູ້ດຽວເນາະ ບໍ່ເຕັມເລີຍ 100 ປີ ໂອ້ຍ ມາເຮືອນວ່າຕິ ມີແຕ່ຜູ້ດຽວເນາະ ງານນີ້ແຫຼະສ່ວນຫຼາຍນີ້ ງານນີ້ແຫຼະ ງານຫຼາຍຄົນ ບໍ່ເຫຼືອດອກເນາະ ເບິດເທົ່າໃດແລ້ວອ້າຍ? ສະຫຼຸບໄດ້ບໍ່? 100 ປາຍແລ້ວນີ້ ຢາກເຂົ້າ 180 ແລ້ວ ມັນທຳມະດາແດ່ ເຮືອນອັນນີ້ລະດັບ 600,000 ກັບ ປະມານລ້ານນະ ກັບຕົກແຕ່ງ ກັບ ທາງນີ້ເຮືອນຄົວທາງນີ້ບໍ່? ໂດຍ ອໍ ເອົ້າ ເສີມໃໝ່ແຕ່ວ່າ ຢູ່ເຮືອນຄົວຢູ່ພຸ້ນ ເຮືອນຄົວ ອັນນີ້ຫ້ອງນ້ຳ ກັບຫ້ອງນີ້ແຫຼະ ຫ້ອງ ໃສຕໍ່? ເຮັດເຕັມຊຸດ ເອົາໄປວັດນີ້ເດ້ ໄປວັດນີ້. ຮະ? ວັດຕາກຽວ ໄປແລ້ວວັດນີ້ ໂທຫາອ້າຍບໍ່ຮັບສາຍ. ໂອ້ ຕອນນັ້ນບໍ່? ສາກໂທລະສັບ. ແມ່ນບໍ່? ເພາະວ່າອ້າຍ ບັດຊິຮອດແລ້ວຈຶ່ງ ນີ້ ຮອດນານ. ຕອນໂທຫານີ້ທ່າແຕງເຮົານີ້. ພໍດີ ດີແລ້ວແຕ່ເຊົ້ານະ. ພໍດີອ້າຍບໍ່ຮັບ ພໍດີພວກນ້ອງກໍເລີຍເດີນທາງໄປເລີຍ ໄປບ້ານຕາກຽວ. ມີບໍ່? ກໍມີຄົນໜຶ່ງຢູ່ຫັ້ນ. ເຖົ້າບໍ່? ຜູ້ເຖົ້າກັບເດັກນ້ອຍສອງຄົນ ຢູ່ນຳກັນເຮືອນ. ໂອ້ ໃຫຍ່ບໍ່? ອັນນີ້ເຮືອນພະຍານາກ. ເຮືອນພະຍານາກ ບໍ່ແມ່ນ ເຮືອນນາກນ້ຳ. ເຮືອນນາກນ້ຳ. ອັນນີ້ນາກນ້ຳ. ຮະ? ເອົ້າ ແບບພຸ້ນ ອ້າຍໜຸ່ມ ແບບກອງ ແບບເອົາໄມ້ມາກອງໄວ້ຈັ່ງຊັ້ນແຫຼະ. ຄັນແນມແຕ່ນອກຄິດວ່າບໍ່ແມ່ນເຮືອນເລີຍ. ນອນເລີຍ. ບັດເຂົ້າໄປໃນນີ້ ອ້າວ ເຮືອນຄົນຢູ່ໃນ ແນວນັ້ນຫັ້ນນະ. ມື້ນີ້ຊິໄປຢູ່ບໍ່ນີ້? ກະວ່າຊິເດີນທາງໄປແຕ່ກະນີ້ແຫຼະ ຊິມາຊວນອ້າຍໄປນຳກັນ. ຊິລົງມືເຮັດນະ. ຊິເຮັດຫຍັງນີ້? ນີ້ເດ້ ຊິອັດນີ້ ຢ້ານ ໂອ້ ເຮັດແນວອັດນະ. ຢ້ານແບ້ວົງທີ່ໂດດລົງນີ້ ແລ່ນເລີຍຢູ່ເລີຍ. ໂດດລົງນີ້ກໍພຸ້ນແຫຼະ ເວນລາວ ໄດ້ເລີຍ. ບໍ່ ແບ້ວົງລົງດີ ປີ້ງ ປີ້ງໝົດແລ້ວເນາະ. ປີ້ງເລີຍ ແບ້ວົງ. ເສຍເງິນໃຫ້ເພິ່ນເດ້ພີ່ນ້ອງເອີຍ ເພິ່ນລ້ຽງເຮືອແຕກເຮືອແຕນຊັ້ນໃຫຍ່. ຄັກເລີຍຫ້ອງນ້ຳນີ້ ນີ້ຊ່ຳນີ້ກໍຖືວ່າສຸດຍອດແລ້ວ. ມັນບໍ່ເຄີຍຈັ່ງໃດ ມັນເລິກ ເລິກເດີ. ມັນເລິກ ສຸດຍອດ. ນ້ອງນະວ່າຊິຂຸດມື້ນັ້ນ ໝູ່ເອົາ 2 ລ້ານ ໂອ້ຍ ທໍ້ເລີຍ. ເທົ່ານັ້ນແຫຼະ. ແຕ່ວ່າຂອງອ້າຍຂອງນ້ອງນະ ເພິ່ນເອົາລ້ານຫ້າ. ລ້ານຫ້າ ແຕ່ວ່າມັນບໍ່ມີເດ້ ເຂົາກໍເອົາສ່ຳນັ້ນແຫຼະ. ເພາະວ່ານີ້ກໍ 2 ລ້ານ ເທົ່າໃດ 2 ລ້ານ. ແຕ່ວ່າອ້າຍຂໍນຳນະ ເພາະວ່າຈົກຫັ້ນຈົກນີ້ເດ້ ເລີຍວ່າຈົກພີຊະ. ເອົາດິນນີ້ໄປຈົກໃສ່ເລີຍ. ໂດຍ ຈົກໃສ່ເດ້. ກໍບໍ່ແມ່ນອື່ນ ກໍພໍດີເອື້ອຍນ້ອຍກໍຢູ່ນີ້ ກໍທາງບ່າວເຈັບເພິ່ນວ່າຢາກຊວນ ກໍນັດກັນຕັ້ງຫຼາຍມື້ແລ້ວ ເພິ່ນໄດ້ເງິນແຕ່ດົນລະນາຍຕົ້ນ. ຊວນໄປໃສ? ໄປຫາກິນເຂົ້າ. 70 ຂຽນ. ລ້ານປາຍ. ກໍພາລູກພາເຕົ້າໄປ ເປັນມື້ວັນພັກຜ່ອນເລີຍເດ້ ຍ້ອນຫຼັງວັນທີ 8 ມີນາ. ໃຜແດ່ໄປ? ເອົາ ບ່າວພົນເດ້. ບ່າວພົນໜ້າຈະຢູ່ບ້ານ. ຕໍ່ໄປ ໄປຕອນແລງເດ້. ຊິໄປຕອນແລງບໍ່ ຫຼືໄປຕອນນີ້? ເຮົາກໍໄປຊື້ກຽມເຄື່ອງຂອງ. ບໍ່ ຄັນອ້າຍນົງວ່າໄປ ກໍເຮົາຊິອອກໄປຕະຫຼາດເລີຍ ຊິໄປຊື້ເຄື່ອງແບບ ຊິກິນແບບຢູ່ປ່າແດ່ຈັກໜ່ອຍ ມັນຈຶ່ງແບບບັນຍາກາດຈຶ່ງໄດ້ຫັ້ນນະ. ເດ້ ມາກິນຢູ່ນີ້ເດ້. ຢູ່ນີ້ບໍ່ແມ່ນປ່ານະນີ້ ນີ້ບ້ານແລ້ວນີ້. ເອົ້າ ມັນກໍບັນຍາກາດເດ້. ຢູ່ທົ່ງຫວາຍກໍໄດ້. ນ້ອງບອງ ຢ່າຊິເຮັດຈັ່ງຊັ້ນເດ້ ຕົກຈັ່ງນັ້ນ. ແລັດໂນ່ນ. ຕໍ່ໃຫ້ອ້າຍເປັນພະເອກ ອ້າຍກໍຊ່ອຍບໍ່ໄດ້ເດ້. ບໍ່ ຊຸບເປີແມນເດ້ເນາະ. ບໍ່ແມ່ນຊຸບເປີແມນເດີ. ມີຜົວບາດດຽວເດ້. ຢ່າໄດ້ຕົກພຸ້ນນີ້. ເບິດ 100 ປາຍເລີຍ. 100 ປາຍພຸ້ນແຫຼະ. ເອົາໄປເບິ່ງ. ໄປເບິ່ງຢູ່ໃນກ່ອນ ແລ້ວຈຶ່ງວ່າກັນວ່າຊິເຮັດຈັ່ງໃດ. ເຮັດນີ້ແຫຼະ ສົມບອນ ເຈົ້າມາ ໄປ ໄປເລີຍ. ຜູ້ໃຫຍ່ເພິ່ນບໍ? ແມ່ນ ແບບເປັນເງິນຜູ້ໃຫຍ່ເພິ່ນຫັ້ນນະ ອີ່ຕົນລາວດອກ ເພິ່ນບໍ່ເຈັບ ຜູ້ທີ່ຈັບເງິນ. ແມ່ທີ່ເຄີຍໃຫ້ເງິນໃຫ້ທີມງານນະ ທີ່ນ້ອງມອບໃຫ້ອ້າຍນະ. ຫຼາຍຫ້ອງອີ່ຫຼີ. ຄືບໍ່ແມ່ນ? ອັນນີ້ຫ້ອງອ້າຍນົງ ອັນນີ້ຫ້ອງແບບວ່າ ສົມມຸດວ່າທີມງານມາແຕ່ເໜືອ ມາພັກມາເຊົາເລີຍ. ແຕ່ໃສແຕ່ເໜືອ? ເອົ້າ ກໍແຕ່ເໜືອ ແຕ່ສະຫວັນ. ອໍ ກາງ ກໍສ່ຳວ່າເໜືອເລີຍ. ເໜືອຂອງເຮົາບໍ່? ແມ່ນ ເໜືອຂອງເຮົາ. ອ້າວ ຫຍັງ? ນັ່ງເສົ້າ ໂສກເສົ້າເສເວ. ຢ່າເດ້ ນີ້ເມຍຊ່າງເດ້ ເພິ່ນເຮັດເປັນເດ້ ຢ່າເດ້ ບໍ່ເຈັບ. ເພິ່ນເຮັດເປັນເດ້ນີ້ ນີ້ເພິ່ນໄດ້ກອກອັນນີ້. ແມ່ນ. ດິນຈີ່ຊື້ເນາະ ກໍ່ດິນຈີ່. ຄືກັນ. ຄືກັນບໍ່? ແລ້ວແຕ່ຜູ້ກໍ່ນະ ດິນຈີ່ດິນບລັອກ ແຕ່ວ່າດິນຈີ່ມັນງາມກວ່າ ມັນກໍ່ງ່າຍແດ່. ໃຜຢູ່ຊ້າແຕ່ງ່າຍນະ. ແມ່ນ ມັນບໍ່ໜັກ. ບໍ່ໜັກ ເຮົາບໍ່ເມື່ອຍປານໃດເດ້. ເຮົາຈັບຈອກໆແຈກໆ ກໍ ຈັກຫ້ອງອ້າຍ? ສາມ. ອັນນີ້ຫ້ອງໂຖງ ເຫັນລະສາມ ຖາມຈັກຫ້ອງ? ອ້າຍ ທາງນັ້ນເດ້ ອັນນີ້ເປັນຫ້ອງພະ ເປັນຫ້ອງພະເອົາ. ອັນນີ້ຫ້ອງ ໂອ້ ດຽວນີ້ຫ້ອງແບບວ່າໄອ້ນົງຊິປະ ຫ້ອງພະ ເອີ ຫ້ອງພະ ເຂົ້າໃຈບໍ່ ຫ້ອງພະ? ເຂົ້າໃຈ. ຫ້ອງມ້ຽນພະຜີຫັ້ນນະ. ບ່ອນພະຜີ. ແມ່ນ. ກາບໄຫວ້ ກາບບູຊາ ຫ້ອງບູຊາ ກາບໄຫວ້ກາບບູຊາ. ຕີຫັ້ນ ຈັບເບິ່ງຕິຮັກ ເຈົ້າບໍ່ໄດ້ເວົ້າຫຍັງ. ຕີເປັນເພດານເອົາ ຕອນນີ້ບໍ່ກໍ່ ເຮົາບໍ່ຮູ້ອະນາຄົດເດ້. ຢູ່ໃສບໍ່ໄດ້ກໍ່? ຢູ່ນີ້ບໍ່ໄດ້ກໍ່ ບໍ່ໃສ່ ມີແຕ່ຊິຕີເພດານເອົາ ໃສ່ປູນເອົາ. ອັນນີ້ວົງອັນນີ້ອ້າຍຊື້ເທົ່າໃດນີ້? 300,000 ປາຍ. 300,000. ໄປຖາມຢູ່ຮ້ານ 480,000 ບໍ່ນີ້. ແລ້ວນີ້ຢູ່ໃສຊັ້ນ? ຢູ່ ສັ່ງເອົາບໍ່? ເອີ ສັ່ງເອົາ ອ້າຍເອົາເງິນໃຫ້ເຂົາ. ຫາອ້າຍແລ້ວຊັ້ນ ສັ່ງໃຫ້ນ້ອງຊັ້ນ. ເອີ ກໍໄປ ຫຍັງ ໄປຖາມເບິ່ງວ່າເພິ່ນຊິຫຼຸດປານໃດ ເພາະວ່າ ອັນນີ້ໃສ່ແຫວນບໍ່? ໜ້າຈະແຫວນສອງຢ່າງນີ້ແຫຼະ ແຕ່ຍັງບໍ່ທັນຮູ້ ມັນແລ້ວແຕ່ສິ່ງແວດລ້ອມຕອນພຸ້ນແຫຼະ ນະ. ເອີ ຕອນໜ້າໄປເນາະ ອະນາຄົດໝູ່ນິຍົມແບບໃດ ເຮົາກໍໃສ່ນຳນັ້ນ. ຄັກໆໆໆ ໂອ້ ທີມງານເຮົານີ້ ໃຫ້ນ້ອງລະຊິແລ້ວກ່ອນເລີຍ. ໂອ້ ແລ້ວພີ່ນ້ອງເອີຍ ສ່ຳນີ້ແຫຼະ ປີນີ້ກໍ່ຂຶ້ນສ່ຳນີ້ພໍແລ້ວ. ບໍ່ ນີ້ແຫຼະ ໄອ້ຕົ້ນນີ້ແຫຼະ ວົງກົບນີ້ແຫຼະ. ເອີ ປີໜຶ່ງ ໄອ້ຕົ້ນນະ. ຊິບໍ່ຕັດຫຼັງຄາເລີຍບໍ່? ບໍ່ໄຫວແລ້ວ ຫຼັງຄາກໍປະມານແສນກວ່າບາດ. ຫຼັກຮ້ອຍພຸ້ນແຫຼະ. ເອີ 150 180 180 ຫຼັງຄາ ກໍສ່ຳກັນກັບເຮົາເຮັດນີ້ແຫຼະນີ້ ເຈົ້າບອກ ແຕ່ຫຼັງຄາສ່ຳດຽວເລີຍ ລວມເບິດຫຼັງຄາ. ອ້າຍລວມກັບດິນກັບອີ່ຫຍັງບໍ່ ມາຖົມອີ່ຫຍັງບໍ່ ເບິດສ່ຳນັ້ນ? ເອີ 180. ອໍ ເຮັດເຮືອນນີ້ເດ້ ກໍໄປດາວລົດ ໄດ້ເຮັດສ່ຳນີ້ກໍຊື່ນໃຈແລ້ວ. ເອົາ ເຮົາກໍໄດ້ຂີ່ເດ້ ໄປຫັ້ນໄປນີ້ສະບາຍ. ເອົາ ເຮືອນບໍ່ຍາກດອກເຮືອນ ອັນໂຕນີ້ມັນລາຄາຊິຂຶ້ນເລີຍໄດ໋. ເຮືອນກໍຄືກັນ ແຕ່ວ່າເຮົາຄ່ອຍເຮັດ ເຮົາຍັງໂສດເນາະ. ໂດຍ. ເອີ ເຮົາມີສ້າງຄອບຄົວ ເອີ ເຮົາຍັງບືນນີ້ບໍ່ທັນໄດ້ຄອບຄົວ ຢູ່ໃນເຮືອນກ່ອນ. ບໍ່ ອັນໃດກໍດີນະ. ດີແລ້ວ ຕອນນັ້ນແຫຼະດີ ມັນຫາເງິນຫາຄຳເດ້ ເຮົາສະດວກສະບາຍ. ອັນໂຕນີ້ໝົດເລີຍເດ້ໂຕນີ້ ແຕ່ບໍ່ໄດ້ຫາເງິນເລີຍ. ແລ້ວເຮົາກໍໄດ້ເລີຍ. ກໍໄດ້ ແຕ່ວ່າມັນ ເຮົາບໍ່ມີບ່ອນຢູ່ແທ້ເນາະ. ນີ້ເຮົາກໍພໍໄດ້ມີບ່ອນຢູ່ ແຕ່ວ່າອ້າຍກໍເລີຍເຮັດໂຕນີ້ກ່ອນນະ ເພາະວ່າຢູ່ໃນເມືອງອຶດອັດຫຼາຍໂພດ ບ້ານກໍຢູ່ ເດ້ ດິນນີ້ໃຫ້ເຕ້ຍ ໃຫ້ກັນເລີຍ ຕິດກັນເລີຍ. ໂດຍ. ດິນພໍ່ບ້ານເດ້ ບ້ານ ບ້ານໂກງ ບ້ານໂກງ. ຮູ້ຈັກກັນຢູ່ກັບເພິ່ນ. ຮູ້ຢູ່ນະ. ນະ. ຂາຍບໍ່? ໂອ້ ລາວບໍ່ຂາຍ ເພິ່ນບໍ່ຂາຍ ລາວຊື້ໃໝ່. ຖາມແລ້ວເພິ່ນບໍ່ຂາຍ. ບໍ່ຂາຍ ໄປລູກລາວ. ເພິ່ນບໍ່ຂາຍ ກໍຊິໄດ້ຢູ່ດອກ ຖ້າເພິ່ນຂາຍ. ໄອ້ຕຽງມາຢູ່ນີ້ ໄປເຮັດຮ້ານເນາະ. ໂດຍ. ໄປເຮັດຮ້ານ ແຕ່ວ່າບໍ່ຂາຍ ຖາມເພິ່ນ ຂາຍບໍ່? ບໍ່ ໄປມື້ ໂອ້ຍ ຄັນອ້າຍຢາກເຮັດຮ້ານນີ້ ທາງນີ້ກໍໄດ້. ມັນຢາກນັ້ນເດ້ ມັນຢາກທາງເຂົ້າແຫຼະເນາະ ເຮົາເຮັດກໍຍາກເດ້ ມັນຕັນທາງ. ໄດ້ ອ້າຍເຮັດຮ້ານອັນນັ້ນເລີຍ. ຮ້ານໃດ? ຮ້ານກິນດື່ມ. ໂອ້ ຫຼັກໄລຄືເກົ່າ. ຫຼັກໄລຮູ້ ອ້າຍບໍ່ມັກນະ. ເຮັດເທັກເລີຍ. ເຊົາ ເຊົາ ຄົນບໍ່ກິນເຫຼົ້າກິນເບຍໄປຕາຍຮ້ານ. ເອົາ ບໍ່ກ່ຽວ. ພໍດີງາມເລີຍ. ຮະ? ນີ້ໂຊສ່ຳນີ້ພໍດີງາມເລີຍ. ມັນໄດ້ບໍ່? ໂດຍ. ເອີ ດີຢູ່ເດ້. ແມ່ນບໍ່ຕູນເດ້ ເຫັນໄດ້ ບໍ່ໄດ້ສືບຕໍ່ບໍ່? ຍັງ ຍັງ. ເປືອງເດ້ ເຮົາດີກວ່າໃສ່ບລັອກເອົາ ເຫັນບໍ່? ມັນເປືອງເດ້. ເທົ່າໃດ? ເປືອງຊາຍກັບປູນ. ເປືອງຊາຍກັບປູນບໍ່ ດິນຈີ່? ໂດຍ. ມັນຄວາມທົນເດ້. ທົນມັນກໍຈະສ່ຳກັນນັ້ນແຫຼະ ແຕ່ວ່າໂຕນີ້ມັນແໜ້ນຊື່ໆນະ ມັນແໜ້ນໜາ ແຕ່ວ່າມັນເຢັນແດ່ ມັນໜາເດ້. ເອີ ກໍປູນຫຼາຍນະ ມັນແໜ້ນ ກໍງາມຢູ່ເດ້. ມັນບລັອກມັນສູງຊື່ໆ ມັນບໍ່ໄດ້ແໜ້ນປານໃດ. ນ້ອງເມຍອ້າຍນົງກໍງາມຢູ່ເດ້ເນາະ. ງາມເລີຍ. ປະຕູນີ້ເພິ່ນກໍຕິດເອງເລີຍຫວາ? ຕິດເອງ. ເປັນແລ້ວເນາະເພິ່ນ. ຈັບ ເອີ ສູດປະຕູ ປະຕູຊິເອົາແບບນີ້ບໍ່? ເອີ ເບິ່ງຕົວຈິງກ່ອນ ຄືອ້າຍນົງວ່າຫັ້ນແຫຼະ. ສະພາບອາກາດນັ້ນແຫຼະ. ແມ່ນ ເບິ່ງ ອັນນີ້ແບບແນ່ນອນ ແນ່ນອນ ແບບ ສູງເດ້. ພໍດີລູກອ້າຍນົງມາເຕັ້ນຢູ່ນີ້ແຫຼະ ຮັກ ຫົວໃຈບໍ່ຕູນໂພດ. ພໍດີເລີຍນົງ ແລ້ວນີ້ລູກອ້າຍມາເຕັ້ນຢູ່ນີ້ແຫຼະນີ້ ເຕັ້ນໄປທາງພຸ້ນແຫຼະ ຮັກລະ ຮັກໝໍລຳ. ເຮັດຮ້ານມື້ນີ້ຈະເຮັດບັງເຮືອນເຮົາ. ບໍ່ນະອ້າຍ ເຮັດຮ້ານເບື້ອງນັ້ນ ແຕ່ວ່າອັນນີ້ປະຕູທາງນີ້ ເຂົ້າມາເນາະ ແລ່ນລົດໄປພຸ້ນເນາະ. ໂດຍ ມາຕອກເນາະ ຕອກໆ ຍັງ ວຶ້ນ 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 ໂຟວິນນັ້ນແຫຼະ ໂຟວິວ ລຸ້ນໂຟວິວເລີຍນະ. ເອີ ລົດຊິງບໍ່? ຊິງ 100 ປາຍເດ້. ອ້າວ ບໍ່ມີເງິນຊື້ລົດຊິງເອົາແລ້ວ ໄປແກ່ກາເຟພີ່ນ້ອງເອີຍເນາະ. ຄັນເຮັດຢູ່ນີ້ມັນຊິບັງຮ້ານ ຄືອ້າຍນົງເວົ້າ. ເອີ ບັງ ມານີ້ ຕົວຢ່າງຄັນມີເງິນນີ້ ນັບຈາກນີ້ເກາະໄປພຸ້ນ ແລ້ວກໍຮົມ ນີ້ກຳແພງເລີຍແຫຼະ ນ້ອງເຮັດປຶບ ປຶບ ປຶບ ກຳແພງອັນນີ້ເດີນ ຕາມຄວາມຝັນເນາະ. ມີເບິດ ເປັນຈິງບໍ່? ຄວາມຝັນ ເອີ ຖົມພຽງເລີຍ. ເອີ ຢາກເຮັດງາມໝົດແລ້ວ ເທຄອນກຣີດແລ້ວໃນໃຈເນາະ. ເທຄອນກຣີດ ປູຕາກະໂລເລີຍ. ເອີ ບໍ່ມີແລ້ວ. ເອົາແທ້ ຍັງຄິດຢູ່ ຖ້າເປັນໄປໄດ້ນະ ເຮົາກໍຢາກໄດ້ແບບເດີນນີ້ກໍເທເລີຍ ບໍ່ໃຫ້ເປື້ອນ ເວລາລູກເຮົາລົງໄປຫຼິ້ນອີ່ຫຍັງບໍ່ໄດ້ເປື້ອນ. ມັນຢູ່ໃນກອບເດ້ ຢູ່ໃນກອບ ຫຼິ້ນຢູ່ໃນກອບ ຄືເຮົາມີກຳແພງປຸບ ລູກຊິລົງ ນີ້ແນມນີ້ບໍ່ເຫັນເດ້. ແມ່ນ ເພາະວ່າບັດເຮົາເຮັດເສົາໂຊ ເຮົາແຕ່ງນັ້ນແຕ່ງນີ້ແມ່ນບໍ່? ແນມບໍ່ເຫັນ ເຮັດບໍ່ນັ້ນ ບໍ່ໃຫຍ່ດອກ ນ້ອຍໆ ເຂົ້າມາທາງນີ້ຊື່ ຕອກໄວ້ ຕອກໂພດອີກແດ່ ພໍໄດ້ໄປສວນ ພໍສວນໃກ້ໆທາງນີ້ ສວນໄປສວນໃກ້ໆແດ່ທາງນີ້ ສອງສວນພໍດີງາມ ໄປໃກ້ໆ. ບໍ່ມີງົບຈັກເດະບໍ່ ເຮັດເຮືອນ? ຂ້າງນອກບໍ່? ຍັງ ແຕ່ວ່າຄົນທີ່ຊິເຮັດເພິ່ນຍັງບໍ່ວ່າງ. ເອີ ຜູ້ກໍ່ນີ້ບໍ່? ບໍ່ ນ້ອງຊິຕັດຫຼັງຄາກ່ອນ. ຕັດຫຼັງຄາຄົນຢູ່ບ້ານບໍ່? ໂດຍ ທ່ານວ່າງບໍ່? ອ້າຍເພິ່ນນັ້ນແຫຼະ. ອ້າຍນ້ອງເອງ ວ່າບໍ່ມີເງິນຈ້າງໃຫ້ເພິ່ນມາຊ່ອຍ ແລ້ວແຕ່ວ່າເຮົາຊິມີ ຄືອ້າຍຫັ້ນແຫຼະ ໃຫ້ນ້ອງຊາຍມາຊ່ອຍ ກໍແລ້ວແຕ່ອ້າຍຊິໃຫ້ເພິ່ນສ່ຳໃດ ແລ້ວແຕ່ເຮົາມີ. ຄັນຊິເອົາຊ່າງມາກໍເພິ່ນຊິຮ້ອງແບບລາຄາມັນຂາດສ່ຳນັ້ນເລີຍ ຕົວຢ່າງວ່າ 50 ລ້ານ ຕ້ອງ 50 ລ້ານ ເອົາພີ່ນ້ອງມາຊ່ອຍກໍແລ້ວແຕ່ວ່ານ້ຳໃຈເຮົາມີ ເຮົາມີເງິນສ່ຳໃດກໍພໍໄດ້ຊ່ອຍເພິ່ນກັບ ນີ້ແຫຼະນີ້ ອ້າຍ ຄັນເຮັດຕັດຫຼັງຫຍັງກໍເຮັດເອງແຫຼະ ຕາມວ່ານະ ຊິເຮັດເອງ ບໍ່ມີເງິນເດ້ ເພາະວ່າເຮັດຫຍັງໄດ້ຢູ່ ເຮັດ ແຕ່ວ່າບອກແຫຼະ ແຕ່ນ້ອງເພິ່ນບໍ່ເປັນ ນ້ອງເພິ່ນ ຊິບອກເພິ່ນນັ້ນແຫຼະ ເຮັດແບບນີ້ ແບບນີ້ ແບບນີ້ໄດ້ ຫຼັງກຸບເນາະ ຫຼັງກຸບ ມັນມີເອີ້ນວ່າຊິຕີຝຣັ່ງເສດອອກມານະ ແລ້ວຊິເຮັດໂຕ ນັ້ນແຫຼະ ຝຣັ່ງເສດ ຝຣັ່ງເສດບໍ່ເພິ່ນ ເຫັນແບບນັ້ນເລີຍງາມເນາະ ມັນຢາກຫຼູແດ່ຈັກໜ່ອຍ ຕີອອກມາ ຄັນບໍ່ມີເງິນກະຕີຝຣັ່ງເສດ ແລ້ວກໍກໍ່ຂຶ້ນ ແລ້ວກໍໂບກັນຊື່ແລ້ວ ໂບຕີບົວ ມັນມີເງິນກໍແລ່ນບົວ ງາມແລ່ນບົວເນາະ ເນາະ ຖ້າບໍ່ມີກໍບໍ່ແລ່ນນະ ເອົາແບບສີ່ຫຼ່ຽມເອົາກໍງາມກັນນະ ຄ່ອຍເຮັດນັ້ນແຫຼະ ຄ່ອຍເປັນຄ່ອຍໄປ ຄ່ອຍເຮັດນະ ຄ່ອຍເດີ ຫຼາຍເຕີບເລີຍເດ້ ຄືວ່າ 300,000 ນີ້ແຫຼະ 300,000 ບາດ ສາມຫົກ 18 ເນາະ ຂອງນ້ອງກໍເກືອບ 200,000 ຄືກັນນະເດ້ ເບິ່ງນັ້ນນະ ໂອ້ ຫັ້ນກໍໄດ້ລ້ານພຸ້ນເດ້ ນັບ ນ້ອງລ້ານກັນເດ້ ລ້ານຄືກັນ ເອີ ແບບເວົ້າເລື່ອງກັບຕົບແຕ່ງເລີຍເດ້ ແມ່ນ ຕົບແຕ່ງໃຫ້ມັນແບບ ຄືອ້າຍນີ້ຕົບແຕ່ງລ້ານປາຍ ຈະປະມານລ້ານນີ້ແຫຼະ ປະມານລ້ານ ອີກ 5 ປີ ຫຼື 6 ປີ ແຮງແພງ ແຮງແພງ ແຮງແພງຂຶ້ນ ແພງຂຶ້ນ ນ້ອງເວງ ເອີ ໄດ້ຕັດຫຼັງ ນ້ອງເວງ ໄປຕັດຫຼັງນະ 60 ປາຍລ້ານ 80 ນະ ລວມໝົດ ຕັດຫຼັງ ກໍດີກັນເດ້ ຈ້າງເຂົາແບບ 80 ເລີຍເນາະ ເຫຼັກເຂົາໝົດ ສັງກະສີຫຍັງເຂົາໝົດ ງ່າຍ. ອັນນີ້ຊິໃສ່ກະເບື້ອງບໍ່ ຫຼືໄດ້ໃສ່ກະເບື້ອງແບບໃດ? ໃນໃຈວ່າຢາກໃສ່ຊີແພັກ ແຕ່ວ່າ ຊີແພັກຕົວເປັນແຜ່ນນະບໍ່? ແມ່ນ ເປັນແຜ່ນນ້ອຍ ໆ ເອີ ງາມຄືກັນ ເພື່ອນ ເຮືອນອັນນີ້ມີແຕ່ນັ້ນແຫຼະ ສີ່ແພັກ. ເພາະວ່າສີ່ແພັກມັນແນ່ນອນຢູ່ແລ້ວ. ມັນທົນແນ່ນະ. ກະເບື້ອງນີ້ບໍ່ໄຫວຫຼາຍ ໃສ່ເຮືອນນີ້ບໍ່ ເພາະວ່າຊຶມ. ສີ່ແພັກນີ້ກະບໍ່ຊຶມ ເຮົາກໍຕິດເທົ່ານັ້ນເນາະ ກັນຮ້ອນນຳແນ່ ມີກັນໃສ່ກັນຮ້ອນ ແຕ່ແທ້ນີ້ມັນບໍ່ຮ້ອນເນາະ. ໂອເຄ ເປັນຈັ່ງໃດ ຊິໄປບໍ່? ນີ້ແຫຼະ ກໍໄດ້ນ້ອງວ່າໄປກໍໄປ. ແລງບໍ່ ມີແຕ່ເຮົາໄປເກຍໝົດແລ້ວ. ຄິດຢູ່ໃສ? ໂທຫາບໍ່ສົນ. ໂທຕອນນີ້ເລີຍໄດ໋. ມື້ແລງຄືຄ່ຳກໍບໍ່ໄດ້ເດ້ເນາະ. ແມ່ນ. ປະມານ 3 ໂມງ 2 ໂມງ 3 ໂມງ. ແມ່ນ. 1 2 ໂມງ. ກິນອີກນັ້ນແຫຼະ ກິນຢູ່ໃສກິນ. ແລ້ວແຕ່ຊິເຮັດແນວໃດ. ເບົາໂກເດ້ ເບົາໂກນີ້ກໍ ເອີຍ ວານນີ້ເຫັນຢູ່ເບົາໂກ. ລາວແຊັດຢູ່ໄປໃສ ບັດເຮົາກໍວ່າກໍໄປ ບັດມິດຕິ ລາວແຊັດ ຢູ່ທ່າແຕງເຫັນຢູ່ວານ. ເພິ່ນກໍແຊັດຫານ້ອງຢູ່ວ່າ ຢູ່ໃສ ຊິໄປໃສມື້ນີ້ ກໍເລີຍເວົ້າຕອບແບບນັ້ນ ອ່ານບໍ່ຕອບເພິ່ນນະ. ຄາວຽກເດ້. ອາດຈະຄາວຽກຄາງານນັ້ນແຫຼະ. ຄາວຽກຄາງານລະ. ແຕ່ວ່າລາວກໍຢາກພັກຫັ້ນນະ ບໍ່ຢາກໃຫ້ເຮົາແບບ ຍັງເມື່ອຍແມ່ນບໍ່? ມືກ້ອງກໍເມື່ອຍແຮງແລ້ວເບິ່ງ ເຫັນວ່າ ເຫັນວ່າມືກ້ອງ. ຜະລິດຢູ່ສາລະວັນເນາະ. ໂດຍ ສາລະວັນ. ໃສ່ສາລະວັນ ຄືຮູ້ວ່າສາລະວັນ? ນ້ອງຈຳຕາໃສ່. ໂອ້ຍ ໂອ້ ນີ້ຫວາ. ແມ່ນ ດິນຈີ່ທັນສະໄໝ ແຂວງສາລະວັນ ບ້ານນາທຶນໃຫຍ່ ເມືອງ ແລະ ແຂວງສາລະວັນ. ໂອ້ຍ ທາງນີ້ບໍ່ໄດ້ໃສ່ບລັອກ ນະ ໂຕບລັອກງາມ. ນ້ອງກໍວ່າຊິໃສ່ບລັອກຢູ່ ນ້ອງກໍ ໂມເດີນເດ້. ດິນຈີ່ມັນເປືອງອັນນີ້ແລ້ວ ໃສ່ຫຼາຍເດ້ ໃສ່ປູນຫຼາຍ ປູນກໍແພງ ຊາຍກໍແພງ ນີ້ລ້ານ 2 ລ້ານ 8 ພຸ້ນ. ຄືກັນ ນ້ອງຊື້ຫວ່າງແລ້ວນີ້ກໍລ້ານ 8 2 ລ້ານ 8. ແລ້ວໂຕລົດຄົນໄປຫາເຈົ້າແລ້ວນີ້ ຄົນຢູ່ປາກ ຢູ່ເຊກອງ. ໃສ່ຄົນດຽວກັນນັ້ນນະ. ຄົນດຽວແລ້ວ ເພິ່ນເຂົ້າມາໃຫ້ຢູ່ເບິ່ງ ເພິ່ນເຂົ້າມາຫາ. ແລ້ວນີ້ເສຍແປະເພິ່ນກະ 2 ລ້ານ 8 ກັນ ແຕ່ໜ້ອຍດຽວ 4 ແມັດກ້ອນນີ້ 5 ແມັດກ້ອນນີ້ໄດ້ຢູ່ 5 ແມັດ 4 ແມັດກ້ອນ. ກໍບໍ່ນັ້ນປານໃດ ໄປເອົາດິນບລັອກເອົາເຮັດ ດິນຈີ່ນີ້ບໍ່ໄຫວເດ້. ເປືອງເນາະ. ເປືອງ ອ້າຍເຮັດເລີຍນີ້ ໝົດຫຼາຍເລີຍ ເງິນນີ້ຈົນໝົດເລີຍ ຕິດໜີ້ເຂົາອີກ ຕິດໜີ້ແມ່ 20 ປາຍລ້ານ ເອົາເງິນເຂົາກ່ອນ. ຄ່າດອງກໍຕິດໜີ້ເນາະ ເຮືອນນີ້ມັນຕິດໜີ້ອີກ ຄືກັນແຫຼະນ້ອງເອີຍ. ນີ້ແຫຼະ ບໍ່ຕິດໜີ້ບໍ່ໄດ້ເດ້ ມັນກະເທີນໄດ້ເສດນີ້ແຫຼະ ບໍ່ໄດ້ກໍ່ພາສິບໄດ້ກໍພໍແລ້ວ ປີນີ້ມັນແລ້ວພາສິບນີ້ກ່ອນ ປີໜ້າຈຶ່ງວ່າກັນ ເກັບອອມລອມລິດອີກ. ໂດຍ. ເພາະວ່າເກືອບສວນກາເຟຍັງບໍ່ທັນໄປເບິ່ງ ຕາຍໝົດບໍ່ຈັກ ແຕ່ເຮັດຢູທູບມາຍັງບໍ່ທັນໄປຢຽບສວນກາເຟ. ແຄ່ແນ່ດອກອ້າຍ ແມ່ນສວນກາເຟ. ມີຢູ່ແຕ່ບໍ່ຫຼາຍ ກໍພໍໄດ້ຊື້ນີ້ແຫຼະ ຊື້ແຮ່ຊື້ຊາຍເອົາໄວ້ນັ້ນນະ ມັນຊິໄດ້ເປັນຮ້ອຍບໍ່ມີດອກ. ນ້ອງກະຄັນເຮືອນບໍ່ແລ້ວກະເພິ່ງພໍ່ເຖົ້າແມ່ເຖົ້າ ແລະມີສວນກາເຟໜ້ອຍໜຶ່ງຫັ້ນ. ຂໍນຳເພິ່ນນັ້ນແຫຼະ ຊິໄປເຮັດ ເຈົ້າໄດ້ໄປເນາະ ຈ້າງຄົນໄປເຮັດເນາະ. ແນວມັນເລີຍ. ຈ້າງຄົນກັບປັນແມ່ເຖົ້າ. ບໍ່ປັນ ບໍ່ປັນເລີຍ ພໍ່ເຖົ້າແມ່ເຖົ້າບໍ່ຮູ້ໜັງສື. ໂອ້ຍ ເວົ້າ ປັນຫຍັງ ບໍ່ໃຫ້ເລີຍເງິນ. ພໍແຕ່ເຈົ້າດຸນະ. ອ້າວ ວ່າພໍ່ເຖົ້າແມ່ເຖົ້າແບບບໍ່ຮູ້ເງິນເດ້ ເອົາໄປໝົດເລີຍ. ລາວຮູ້ຢູ່ແລ້ວລາວ ແຕ່ວ່າຄັນເຮົາເຮັດນະ ເພິ່ນກໍໃຫ້. ຄັນເຮົາດຸ ແມ່ ພໍ່ກັບແມ່ເຂົາກໍບໍ່ຢາກປັນໃຫ້ຢູ່ໄດ໋. ແມ່ນບໍ່? ໄປ ມື້ອື່ນໄປເສຍຫຍ້າ. ມື້ດຽວເພິ່ນ. ໂອ້ຍ ເຮັດມື້ດຽວຈະໄດ້ດິນແລ້ວເນາະ. ເຮັດມື້ດຽວຈະໄດ້ອັນນັ້ນນະ ພີ່ນ້ອງເອີຍ. ກະໄປຊອຍໄປຮັບໄດ້ເງິນຢູທູບກະຈ້າງເຂົາຫັ້ນນະ ເຫັນບໍ່? ຈ້າງເພິ່ນເກັບກາເຟ. ທີນີ້ແຮ່ງບໍ່ມີທີ່ເກັບ. ເຖິງເກັບເຖິງເສຍຫຍ້າໃສ່ປຸ໋ຍຫັ້ນແຫຼະ ສີດດອກສີດຢາ ນ້ອງເຮັດບໍ່ໄດ້ແມ່ນບໍ່? ບໍ່ໄດ້. ຕູນກໍເຮັດບໍ່ໄດ້ ໄປເດ້ແນວນີ້ ຊ່ອຍກວດຊ່ວຍເຫຼືອສັງຄົມນະ. ແຕ່ຊິຈ້າງ ມີແຕ່ຈ້າງເຂົາແຫຼະ ອ້າຍຍັງຈ້າງ ໃຜຊິໄດ້ເຮັດ. ຈ້າງຄົນໄປເຮັດ. ເອື້ອຍເຈົ້າຊິໄດ້ບໍ່? ເອວາກໍຍັງພໍກະເທີນ 2 ປີ 3 ປີພຸ້ນແຫຼະ ອາດຈະໄດ້ລູກເອງ ຍັງຄັກອີກແຫຼະຈ້ະ ມີ ກຳລັງຊິໄດ້ແລ້ວເດ້. ກວດແລ້ວບໍ່? ຮະ? ກວດແລ້ວ ກວດແລ້ວ. ກຳລັງຊິໄດ້ ນີ້ດຳແລ້ວເວີຍ. ຍັງ ຍັງຊິຖ້າເບິ່ງ ເອີ້ນວ່າຫຍັງ ພະຍາດຜູ້ຍິງນີ້ ປະຈຳເດືອນ ປະຈຳເດືອນ ມາຢູ່ບໍ່? ຮອບເດືອນບໍ່ມາ 2 ເດືອນກໍໄດ້ແຫຼະ ແຫຼະ ຖ້າເບິ່ງ ຖ້າບໍ່ໄດ້ຈະໄດ້ແຈ້ງຂ່າວດີເລີຍ ພໍ່ແມ່ພີ່ນ້ອງ. ໂອ້ຍ ຄັນໄດ້ບໍ່ຍາກ ມັນເມື່ອຍ ເຮັດຫຍັງກໍບໍ່ໄດ້ ຄົນໄດ້ລູກໄດ້ເຕົ້າພີ່ນ້ອງ. ກະບໍ່ເມື່ອຍມື້ນີ້ ມື້ໜ້າກໍເມື່ອຍ ເມື່ອຍມື້ນີ້ຊະ ໃຫ້ສະບາຍມື້ໜ້າ. ແຕ່ວ່າ ເຮົາເມື່ອຍ ເຮົາເມື່ອຍຕອນຍັງແຂງແຮງ. ສົມມຸດເຂົາທ້ອງເຂົາຫຍັງ ເຮົາກໍຮູ້ແຫຼະ ຜູ້ຊາຍ ເອື້ອຍຮູ້ໝົດແຫຼະ ເຮົາເຈົ້າຍັງທັນຮູ້ ໃຈເຂົາກໍຊິ ມັນ ບໍ່ໄດ້ຢູ່ກັບ ບໍ່ໄດ້ຢູ່ກັບເນື້ອກັບໂຕບໍ່? ສົມພໍຮ້າຍເລີຍ. ມັນຊິບໍ່ນັ້ນໃດ ມັນບໍ່ຄືເຮົາຜູ້ຍິງທຳມະດາ ໄດ້ຍິນບໍ່? ບາງທີເອີ້ນວ່າ ສົມມຸດເອີ້ນວ່າໄດ້ລູກໄດ້ເຕົ້າ ຜູ້ຍິງເຂົາຊິຈາກຄົນດີ ບາງທີມັນກໍບໍ່ດີ. ບາງທີຜູ້ຊາຍຄິດວ່າບໍ່ຮັກ ສຸດທ້າຍເຂົາກໍຮັກ ແຕ່ວ່າເປັນນຳລູກເດ້ ນັ້ນນະ ມັນຫຼາຍຢ່າງເດ້. ພຸ້ນ ເມືອລະເຈ້ ເມືອລະບໍ່? ເມືອລະ ໄປຫຼິ້ນຢູ່ເດ້. ບໍ່ໄປນຳກັນບໍ່? ໄປຫຼິ້ນ ໄປປິກນິກ. ເບິ່ງສະພາບ ບໍ່ໄດ້ດອກເອວາ ພີ່ນ້ອງເອີຍ. ໂອເຄ ຈັ່ງຊັ້ນແຫຼະ ແຕ່ວ່າໃຫ້ມັນຂາດເລີຍໄດ້. ຕາມໃຈ ຕາມໃຈ. ແມ່ນແຕ່ວ່າ ໄປກິນຢູ່ໃສກໍບອກໂລດເນາະ. ແມ່ນແຕ່ພວກນ້ອງຊິຕິດຕໍ່ຫາທີມງານ ຖ້າຄົບກໍຊິໄດ້ ບອກອ້າຍ ບອກອ້າຍອີກຄັ້ງໜຶ່ງ. ອ້າຍແຕ່ວ່າພ້ອມເນາະ. ພ້ອມ ສະແດງວ່າອ້າຍພ້ອມແລ້ວ ມື້ຮືກໍໄດ້. ເພາະວ່າ ໂອເຄ ຈັ່ງຊັ້ນແຫຼະ ໄປ ເຮົາ ໄປ ໄປ. ຂອບໃຈຫຼາຍໆເດີ ໂດຍ ບໍ່ໄດ້ຊ່ອຍງານເດ້. ບໍ່ເປັນຫຍັງ ມາລົບກວນວຽກອ້າຍ. ເຮັດກໍບໍ່ໄດ້ເຮັດນະ. ໂດຍ ຊິຊ່ອຍອ້າຍເພິ່ນກໍບໍ່ໄດ້ຊ່ອຍ. ໄປ ໄປ ໄປ. ມີຫຍັງກໍ ໂດຍ ໂທເອົາຫັ້ນແຫຼະ ໄດ້ກໍໄດ້ ບໍ່ເປັນຫຍັງ ເລື່ອງກິນເລື່ອງຢາກໝົດ. ໂອເຄ ພີ່ນ້ອງເນາະ ກໍສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງ ກໍມາຫາທາງບ່າວນົງເພິ່ນ ມາຖາມອ້າຍເພິ່ນວ່າວ່າງບໍ່ ຊິໄປ ຖ້າບໍ່ເຈັບເພິ່ນກໍໄດ້ງົບ ຫຼາຍມື້ຫຼາຍ ໂດຍ ຫຼາຍມື້ຫຼາຍວັນແລ້ວ ແຕ່ວ່າຍັງບໍ່ທັນໄດ້ດຳເນີນ ກໍຄືງົບຂອງຜູ້ໃຫຍ່ເພິ່ນໃຫ້ທາງບ່າວເຈັບ ເພື່ອໃຫ້ໄດ້ລ້ຽງທີມງານ. ແຕ່ວ່ານີ້ກໍມາສອບຖາມ ມາຖາມທາງບ່າວນົງ ບ່າວນົງວ່າໂອເຄທັນ. ບັດນີ້ກໍຊິໄດ້ຖາມທາງບ່າວໂກ ບ່າວວົງ ບ່າວຝົນ ທາງທີມງານວ່າຈັ່ງໃດ ກໍຊິໄດ້ ຖ້າທີມງານພ້ອມເບິດທຸກຄົນ ກໍຊິໄດ້ໄປຫາພັກຜ່ອນ ກິນເຂົ້າກິນນ້ຳ ພີ່ນ້ອງເນາະ ມື້ນີ້. ຖ້າທີມງານບໍ່ທັນ ກໍຊິໄດ້ໄປທາງໃໝ່ ພີ່ນ້ອງ. ກໍແລ້ວກໍຢ່າລືມຕິດຕາມເບິ່ງນຳກັນ ພີ່ນ້ອງ ວ່າທາງທີມງານເຮົາຈະໄດ້ໄປທາງໃດມື້ນີ້ເນາະ. ກໍຢ່າລືມຕິດຕາມໄປນຳກັນເລີຍ ພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເດີ ໄປ.